ໝາກຂວາງໃໝ່ໆ ເອົາມາແຕ່ຊຽງຂວາງ ຖືວ່າຫາກະຮອດປະມານ 9 ໂມງ 9 ໂມງເຊົ້າ ໃໝ່ໆເດີ ຈາກກົກ ຕັດມາໃໝ່ໆ. ໄດ້ໄປທ່ຽວຊຽງຂວາງກໍເລີຍຊື້ເອົາເປັນກົກເລີຍ ພໍດີໄດ້ຄັນລົດໜຶ່ງ ປະມານ 50 ກິໂລ. ຖືວ່າຜູ້ໃດສົນໃຈ ແມ່ຄ້າເພິ່ນກຳລັງຈັດ ກຳລັງຈັດລົງຕະຫຼາດ ມື້ແລງປະມານ 3 ໂມງ ປະມານ 3 ໂມງເພິ່ນຊິເອົາລົງຕະຫຼາດນ້ອຍ ຕະຫຼາດບ້ານຈອມເພັດ ຍັງໃໝ່ໆ ໃບຂຽວໆ. ໜ່ວຍຕຶງ ໜ່ວຍໃຫຍ່ ໃຫຍ່ກວ່າໝາກແຄນ. ຜູ້ໃດສົນໃຈຕິດຕໍ່ມາ ພາຍໃນເທດສະບານເມືອງທ່າແຂກ ສົ່ງຟຣີ ລາຄາເປັນກັນເອງ ຕິດຕໍ່ມາເດີ. ລາຄາບໍ່ແພງ ປົກກະຕິ. ໂລລະ 2 ແສນເດີ ໂລລະ 60 ພັນ. ປະມານນີ້ລະ ເວົ້າຖືກໃຈກໍຫຼຸດ. ໃບຍັງຂຽວໆຢູ່ ຍັງໃໝ່ໆຂຽວໆ ສົນໃຈສັ່ງໄດ້ ໜ່ວຍບໍລິການສົ່ງຟຣີ ບໍ່ຄິດໄລ່ເດີ. ເຖິງວ່ານ້ຳມັນຊິແພງກໍຢ່າ ບໍ່ຄິດໄລ່ຄ່າຂົນສົ່ງ ພາຍໃນຕົວເມືອງ. ເອົາເດີ ເອົາເດີ ສາອົດເດີ ປະມານ 50 ໂລ ເອົາມາແຕ່ຊຽງຂວາງໃໝ່ໆ ສົດໆ. ເອົາຢູ່ນຳລົດກໍມີເດີ ໄປຍໍເອົາໄປ ໃນລົດກໍຍັງມີອັນ ປະມານ 20 ໂລ ໄປຍໍເອົາດູ ຢູ່ກົ້ນລົດນະ. ໃນກົ້ນລົດກໍຍັງຫຼາຍຢູ່ໄດ໋ ໃໝ່ໆເດີ. ໝາກຂວາງໃໝ່ໆ ໝາກຂວາງໃໝ່ໆ ສົດໆ ຜູ້ໃດສົນໃຈຕິດຕໍ່ມາເລີຍເດີ ສົ່ງເຖິງທີ່.